ສະບາຍດີທ່ານຜູ້ຊົມ, ຕ້ອນຮັບສູ່ລາຍການທອກທາມກັບຂ້າພະເຈົ້າແມັກ. ສ່ວນເລື່ອງຂອງ EP ນີ້ກໍເປັນບົດລາຍງານລ່າສຸດຈາກທາງການລາວທ່ານຜູ້ຊົມ, ກໍຄືການເຄື່ອນໄຫວລ່າສຸດ ເຫດການປະທະກັນຢູ່ທີ່ເຂດພູຜາໝຸ່ນ ແຂວງສະຫວັນນະເຂດ, ກໍຄືຊາຍແດນຕິດລາວໄທທ່ານຜູ້ຊົມ, ກໍຄືເປັນກຸ່ມຄ້າຢາເສບຕິດເນາະ ໄດ້ສາດກະສຸນຖະຫຼົ່ມປະທະກັບຄ້າຍທະຫານຂອງ ສປປ ລາວທ່ານຜູ້ຊົມ, ແລະກໍມີທະຫານຂອງລາວນັ້ນໄດ້ຮັບບາດເຈັບ ແລ້ວກໍເສຍຊີວິດຈຳນວນໜຶ່ງທ່ານຜູ້ຊົມ. ອັນນີ້ກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງທະຫານຜູ້ທີ່ສະຫຼະເນາະ, ກໍຄືປະຕິບັດໜ້າທີ່ຢ່າງກ້າຫານ ແລ້ວກໍໄດ້ພລີຊີບເສຍຊີວິດຕໍ່ກັບເຫດການໃນຄັ້ງນີ້ທ່ານຜູ້ຊົມ. ເຊິ່ງນີ້ທີ່ແມັກຈະເລົ່າຕໍ່ໄປນີ້ກໍຄືແຈ້ງການລ່າສຸດ, ບົດລາຍງານລ່າສຸດຈາກທາງການລາວ ທີ່ວ່າຫາກໍລົງໄດ້ບໍ່ພຽງແຕ່ເທົ່າໃດຊົ່ວໂມງທ່ານຜູ້ຊົມ, ຂອງວັນທີ 7 ພຶດສະພາ 2025 ກໍຄືມື້ນີ້ວັນນີ້ທ່ານຜູ້ຊົມ, ກໍຄືເປີດມາກໍຄືລາຍງານເຫດການກຸ່ມຄົນບໍ່ດີໄດ້ລ່ອນຕີປ້ອມທະຫານທ່ານຜູ້ຊົມ. ໄດ້ລ່ອນຕີຄວາມໝາຍກໍຄືຈູ່ໂຈມແບບກະທັນຫັນທ່ານຜູ້ຊົມເນາະ, ຖ້າຈະແປເປັນຄຳໄທກໍຄືລ່ອນຕີ ຄວາມໝາຍກໍຄືລັກລອບໂຈມຕີ ຈູ່ໂຈມແບບກະທັນຫັນ ກໍຄືວັນດີຄືນດີເນາະ, ບໍ່ມີໃຜຄາດຄິດ ກໍຄືຢູ່ຢ່າງສະຫງົບ, ແຕ່ວ່າຈູ່ໆກໍມີການສາດກະສຸນເຂົ້າມາລັກລອບໂຈມຕີທ່ານຜູ້ຊົມ, ກໍຄືເປັນເຫດການທີ່ວ່າກະທັນຫັນ ຢູ່ທີ່ເມືອງປາກທາ ແຂວງບໍ່ແກ້ວ ຂອບເຂດຊາຍແດນລາວໄທ. ເຫດການນີ້ໄດ້ເກີດຂຶ້ນໃນວັນທີ 3 ພຶດສະພາ ປີ 2025 ຂະນະທີ່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍຖືເປັນກຽດລາຍງານມາຍັງທ່ານໃຫ້ຊາບທ່ານຜູ້ຊົມ, ກໍຄືຈາກສະພາແຫ່ງຊາດ ແລະ ທ່ານຜູ້ຊົມ ກໍຄືຈາກທາງການລາວ. ໃນວັນທີ 3 ພຶດສະພາ ປີ 2025 ກໍຄືມີກຸ່ມຄົນບໍ່ດີ ໃນວົງເລັບກໍຄືຈຳນວນຫຼາຍທ່ານຜູ້ຊົມ, ກໍຄືຈາກທາງການລາວທີ່ວ່າໄດ້ສະເໜີມາກ່ອນໜ້ານີ້ ກໍໝາຍເຖິງກຸ່ມຄ້າຢາເສບຕິດເນາະ, ກໍຄືອາວຸດຄົບມື ໄດ້ລ່ອນຕີປ້ອມທະຫານຊາຍແດນ ຄ 125 ແລະກໍ ຄ 24 ຢູ່ທີ່ເມືອງປາກທາ ແຂວງບໍ່ແກ້ວ ຂອບເຂດຊາຍແດນລາວໄທ ດິນຕໍ່ແຜ່ນ ຈຳນວນກໍຄືສາມຈຸດທ່ານຜູ້ຊົມ. ໃນເວລາ 4 ໂມງ 40 ນາທີ 4 ໂມງຕອນເຊົ້າທ່ານຜູ້ຊົມ ຂອງວັນທີ 3 ພຶດສະພາ ປີ 2025 ໄດ້ມີກຸ່ມຄົນບໍ່ດີປະມານຫ້າຫົກຄົນ ໄດ້ລ່ອນຕີປ້ອມທະຫານຊາຍແດນຈຽງຕອງ ຄ 24 ເມືອງປາກທາ ແຂວງບໍ່ແກ້ວ ພິກັດ 94525. ຮູບການລ່ອນຕີນັ້ນ ພວກມັນໄດ້ໃຊ້ປືນ M79 ທ່ານຜູ້ຊົມ. ປືນ M79 ນີ້ກໍເປັນປືນທີ່ແບບບັນຈຸຄ້າຍໆກັບລະເບີດເນາະ, ກໍຄືເປັນປືນກະບອກໃຫຍ່ໆ ທີ່ວ່າບັນຈຸລູກລະເບີດທີ່ວ່າຍິງໄປທ່ານຜູ້ຊົມ, ກໍຄືເປັນປືນຍິງລູກລະເບີດເນາະ. ໃຊ້ອ້າຍນ້ອງທີ່ວ່າພວມກຳລັງເວນຍາມ, ໝາຍເຖິງອ້າຍນ້ອງທະຫານທ່ານຜູ້ຊົມ ທີ່ວ່າກຳລັງເວນຍາມຢູ່ ຈຳນວນໜຶ່ງລູກ. ຕໍ່ມາພວກມັນໄດ້ຍິງປືນ AK ປືນ M16 ແລະກໍປືນເບີປະມານ 30 ລູກທ່ານຜູ້ຊົມ, ກໍໄດ້ວ່າອາວຸດສົງຄາມທີ່ວ່າຫຼາກຫຼາຍ ແລ້ວກໍເປັນອາວຸດໜັກເນາະ. ຫຼັງຈາກນັ້ນພວກມັນໄດ້ປົບໜີແລ່ນເຂົ້າໄປໃນບ້ານຈຽງຕອງທ່ານຜູ້ຊົມ. ຜ່ານການກວດຄົ້ນສະໜາມກໍຄືພົບກະສອບປືນເບີ 17 ລູກ ແລ້ວກໍບໍ່ແຕກສອງລູກທ່ານຜູ້ຊົມ, ກະສອບປືນ AK 22 ລູກ ບໍ່ແຕກສອງລູກ, ກະສອບປືນ M16 ຈຳນວນແປດລູກ ທີ່ວ່າຍັງບໍ່ແຕກສີ່ລູກທ່ານຜູ້ຊົມ, ແລະກໍດ້າມກຳປັ້ນ M16 ຈຳນວນສອງອັນທ່ານຜູ້ຊົມ. ໃນເວລາ 4 ໂມງ 50 ນາທີທ່ານຜູ້ຊົມ, ກໍຄື 10 ນາທີຖັດມາ ໄດ້ມີກຸ່ມຄົນບໍ່ດີຈຳນວນ 15 ເຖິງ 20 ຄົນທ່ານຜູ້ຊົມ ໄດ້ລ່ອນຕີປ້ອມ 12 ພິກັດກໍຄື 02584 ເນາະ, ກໍຄືມີຈຳນວນທີ່ວ່າເພີ່ມຂຶ້ນຈາກເບື້ອງຕົ້ນທີ່ວ່າປະມານຫ້າຫົກຄົນເນາະ, ແຕ່ວ່າອັນນີ້ກໍຄືອີກສະຖານທີ່ໜຶ່ງກໍມີ 15 ເຖິງ 20 ຄົນທ່ານຜູ້ຊົມ, ກໍຄືມີຫຼາຍຈຸດພ້ອມກັນເນາະ ໃນເວລາທີ່ວ່າໄລ່ເລ່ຍກັນ. ສະຖານທີ່ນີ້ກໍຄື ຄ 125 ເມືອງປາກທາ ແຂວງບໍ່ແກ້ວທ່ານຜູ້ຊົມ, ກໍຄືຢູ່ທີ່ແຂວງບໍ່ແກ້ວຄືກັນເນາະ, ກໍຄືມັນມີຫຼາຍຈຸດ. ຮູບການລ່ອນຕີກໍຄືພວກມັນໄດ້ຖິ້ມລະເບີດໃສ່ປ້ອມຈຳນວນໜຶ່ງລູກທ່ານຜູ້ຊົມ, ກໍຄືຖິ້ມລະເບີດມາກ່ອນໜຶ່ງລູກ. ຫຼັງຈາກນັ້ນພວກມັນກໍໃຊ້ປືນ AK ຈຳນວນຫຼາຍນັດທ່ານຜູ້ຊົມ ສາດມາໃສ່ເນາະ, ແລ້ວກໍຫຼົບໜີເຂົ້າໄປໃນປ່າ. ຕໍ່ມາກໍຄືຈຸດທີສາມທ່ານຜູ້ຊົມ, ຈຸດທີສາມກໍໄລ່ລຽງມາອີກ 10 ນາທີ. ຈຸດທີໜຶ່ງກໍຄື 4 ໂມງ 40 ນາທີຂອງຕອນເຊົ້າ, ຈຸດທີສອງທີ່ແມັກໄດ້ເວົ້າໄປເມື່ອກີ້ກໍຄື 4 ໂມງ 50 ນາທີຂອງຕອນເຊົ້າ, ຈຸດທີສາມກໍຄື 5 ໂມງຕອນເຊົ້າທ່ານຜູ້ຊົມ, ກໍຄືໄລ່ເລ່ຍກັນເນາະ 10 ນາທີ 10 ນາທີ. ໄດ້ມີກຸ່ມຄົນບໍ່ດີຈຳນວນຫ້າຫົກຄົນທ່ານຜູ້ຊົມ ໄດ້ລ່ອນຕີປ້ຳສັນຫຼວງ ຄ.25 ເນາະ ຢູ່ທີ່ເມືອງປາກທາ ພິກັດກໍຄື 04604 ທ່ານຜູ້ຊົມ. ນີ້ຄືຈຸດທີສາມເນາະ 10 ນາທີຖັດມາ. ຮູບການລ່ອນຕີກໍຄື ພວກມັນນັ້ນໄດ້ຖິ້ມລະເບີດໃສ່ປ້ຳຈຳນວນໜຶ່ງລູກ. ອ້າຍນ້ອງທະຫານນັ້ນໄດ້ສັງເກດ ຈຶ່ງໄດ້ຍິງປືນໃສ່ ກໍຄືຍິງປືນຕອບໂຕ້ກັບໄປເນາະ ປະມານ 30 ລູກ ທ່ານຜູ້ຊົມ. ພວກມັນນັ້ນກໍໄດ້ຍິງປືນຕອບໂຕ້ຄືນມາປະມານສາມສີ່ລູກ ແລ້ວກໍໄດ້ຫຼົບໜີເຂົ້າປ່າໄປ ທ່ານຜູ້ຊົມ. ນີ້ກໍຄືຈຸດທີສາມເນາະ. ທັງສາມຈຸດກໍຄືໄລ່ລຽງກັນປະມານ 10 ນາທີ 10 ນາທີ 10 ນາທີເນາະ ຈາກທີ່ເກີດເຫດຈຸດທີໜຶ່ງກໍຄື 4 ໂມງ 40. ເຊິ່ງຮູບແບບຂອງການເຂົ້າມາໂຈມຕີນີ້ກໍຄື ໄດ້ຖິ້ມລະເບີດເຂົ້າມາກ່ອນເນາະ ທັງສາມຈຸດເລີຍ ກໍຄືຍິງລະເບີດເຂົ້າມາ ຖິ້ມລະເບີດເຂົ້າມາ ແລ້ວກໍສາດດ້ວຍລູກກະສຸນປືນເຂົ້າມາ. ນອກຈາກນັ້ນກໍໄດ້ຫຼົບໜີເຂົ້າປ່າ ຄ້າຍໆກັບການມາປັ່ນປ່ວນ ທ່ານຜູ້ຊົມ, ມາປັ່ນປ່ວນ ມາລັກລອບໂຈມຕີ ທ່ານຜູ້ຊົມ. ກໍຄືບໍ່ໄດ້ມີການປະທະໂດຍຕົງເນາະ, ບໍ່ໄດ້ມີການປະທະໂດຍຕົງ ຫຼືວ່າຕອບໂຕ້ຍິງກັນແບບຍືດເຍື້ອ ກໍຄືຖິ້ມລະເບີດໃສ່ ຍິງປືນໃສ່ ແລ້ວກໍຫຼົບໜີເຂົ້າໄປ ທ່ານຜູ້ຊົມ. ເຊິ່ງພາຍຫຼັງເຫດການນັ້ນທີ່ວ່າໄດ້ເກີດຂຶ້ນເນາະ, ເຫດການທີ່ວ່າໂຈມຕີສາມຈຸດທີ່ແມັກໄດ້ເລົ່າມາເນາະ, ຫຼັງຈາກນັ້ນຄະນະພັກ ແລ້ວກໍຄະນະບັນຊາກອງບັນຊາການທະຫານແຂວງບໍ່ແກ້ວ ທ່ານຜູ້ຊົມ ໄດ້ມອບໝາຍໃຫ້ສະຫາຍພັນເອກ ບຸນຈັນ ສີທາບູນເນາະ ເຊິ່ງເປັນຫົວໜ້າຫ້ອງການເສນາທິການ ແລ້ວກໍສະຫາຍພັນໂທ ສຸປິນ ສີຫາລາດເນາະ ຮອງເສນາທິການກອງບັນຊາການທະຫານແຂວງບໍ່ແກ້ວ ທ່ານຜູ້ຊົມ ພ້ອມກັບກອງກຳລັງປ້ອງກັນ ແລະ ແພດຈຳນວນ 19 ສະຫາຍ ຂຶ້ນໄປກອບກູ້ເອົາຜູ້ບາດເຈັບ ທ່ານຜູ້ຊົມ, ແຕ່ວ່າໄດ້ຖືກວົງສະກັດຂອງສັດຕູຢູ່ທີ່ທາງຂຶ້ນ ທ່ານຜູ້ຊົມ. ໃນຂະນະທີ່ວ່າກຳລັງຈະຂຶ້ນໄປເນາະ ໄດ້ຖືກສັດຕູນັ້ນຍິງໂຈມຕີສະກັດເອົາໄວ້ ທ່ານຜູ້ຊົມ. ຫຼັງຈາກນັ້ນ ຫຼັງຈາກທີ່ວ່າບໍ່ສາມາດຂຶ້ນໄປໄດ້ເນາະ ເນື່ອງຈາກວ່າຖືກສັດຕູນັ້ນຍິງສະກັດເອົາໄວ້ ທ່ານຜູ້ຊົມ, ກໍໄດ້ມີການປະສານງານໄປຫາກຳລັງຈຸດບັນຊາກອນ ທ່ານຜູ້ຊົມ, ນຳພາໂດຍພັນໂທ ບຸນທາ ສີສົມບັດ ຫົວໜ້າຫ້ອງການທະຫານ ກອງບັນຊາການທະຫານເມືອງປາກທາ ແຂວງບໍ່ແກ້ວ ທ່ານຜູ້ຊົມ, ໄດ້ຈັດຕັ້ງກຳລັງໄປຕີຕາມຫຼັງ ທ່ານຜູ້ຊົມ, ກໍຄືສົມທົບຫັ້ນແຫຼະ, ແຕ່ກໍໄປບໍ່ຮອດກາຍໄລຍະບ້ານຫ້ວຍແມງເນາະ ກໍຖືກສັດຕູສະກັດອີກ ທ່ານຜູ້ຊົມ. ກໍຄືຄ້າຍໆກັບວ່າມີການວາງແຜນເນາະ, ກຳລັງກອງທີໜຶ່ງຂຶ້ນໄປພ້ອມກັບແພດ ກໍຖືກສັດຕູນັ້ນສະກັດ, ກຳລັງກອງທີສອງໄປກໍຖືກສະກັດ ທ່ານຜູ້ຊົມ, ຈຶ່ງບໍ່ສາມາດໄປຊ່ວຍພາກສ່ວນທີ່ວ່າຖືກສະກັດຢູ່ທີ່ທາງຂຶ້ນປ້ອມທີໜຶ່ງ ທ່ານຜູ້ຊົມ. ກໍຄືກຳລັງກອງທີໜຶ່ງທີ່ວ່າໄດ້ຂຶ້ນໄປ ກໍຄືຈະໄປປ້ອມທີໜຶ່ງທີ່ວ່າຖືກສະກັດນັ້ນ ໄດ້ປະສານງານໃຫ້ກອງກຳລັງກອງທີສອງ ກໍຖືກສະກັດຕື່ມອີກ ທ່ານຜູ້ຊົມ, ຈຶ່ງບໍ່ສາມາດໄປຊ່ວຍເຫຼືອ ຫຼືວ່າສົມທົບກັນໄດ້. ນັ້ນກໍຄືເຫດການຂອງວັນທີ 3 ພຶດສະພາ 2025 ທ່ານຜູ້ຊົມ. ຕໍ່ມາກໍຄືເວລາ 3 ໂມງເຊົ້າຂອງວັນທີ 4 ພຶດສະພາ 2025 ກໍຄືວັນຖັດມາ ທ່ານຜູ້ຊົມ, ແຕ່ວ່າເປັນເວລາ 3 ໂມງເຊົ້າ ກອງກຳລັງປ້ອມ 03 ໄດ້ປາກົດເຫັນແສງໄຟຢູ່ທີ່ຈຸດຊາຍແດນທາງຝັ່ງໄທ ທ່ານຜູ້ຊົມ, ໄດ້ເຄື່ອນເຂົ້າມາທາງຝັ່ງລາວ. ທາງອ້າຍນ້ອງທະຫານຈຶ່ງໄດ້ຕັດສິນໃຈໃຊ້ປືນ AK ຍິງໃສ່ ແຕ່ວ່າບໍ່ມີການຕອບໂຕ້ເນາະ, ກໍຄືທາງອ້າຍນ້ອງທະຫານນັ້ນໄດ້ເຫັນແສງປະຫຼາດເນາະ ໄດ້ປາກົດຂຶ້ນຢູ່ທີ່ຈຸດຊາຍແດນຝັ່ງໄທ. ທະຫານນັ້ນຈຶ່ງໄດ້ໃຊ້ປືນ AK ຍິງກັບໄປ ແຕ່ວ່າບໍ່ໄດ້ມີການຕອບໂຕ້ກັບມາເນາະ. ເວລາຕໍ່ມາຂອງວັນດຽວກັນ ທ່ານຜູ້ຊົມ, ກໍຄື 5 ໂມງເຊົ້າຂອງວັນທີ 4 ເນາະ, ເປັນອີກຈຸດໜຶ່ງ ກໍຄືກຳລັງປ້ອມທີສອງ ໄດ້ນຳໃຊ້ໝາກແຕກ ກໍຄືລະເບີດມື ທ່ານຜູ້ຊົມ, ແກວ່ງໃສ່ຈຸດສົງໄສຈຳນວນສາມລູກ ແຕ່ວ່າບໍ່ມີການຕອບໂຕ້ກັບມາຂອງສັດຕູ. ແລະກໍເວລາຕໍ່ມາກໍຄື 7 ໂມງ 30 ນາທີ ກໍຄືເປັນຕອນເຊົ້າເນາະ, ເວລາຖັດມາປະມານ 2 ຊົ່ວໂມງເຄິ່ງ, ກຳລັງທີ່ວ່າປະຈຳຢູ່ທີ່ຈຽງຕອງ ໄດ້ຮັບລາຍງານຈາກປະຊາຊົນ ແລະກໍກອງຫຼອນບ້ານຈຽງຕອງ ພົບເຫັນບາໂລຈຳນວນໜຶ່ງໜ່ວຍ ທ່ານຜູ້ຊົມ. ຕໍ່ມາກໍຄືໃນເວລາ 9 ໂມງ 30 ນາທີ, ກຳລັງຂອງພວກເຮົາ ກໍຄືໝາຍເຖິງທະຫານເນາະ ໄດ້ເປີດສະໜາມບຸກຕີສັດຕູຢູ່ທີ່ຂອບປ້ອມໜຶ່ງ ທ່ານຜູ້ຊົມ, ກໍຄືມີການຕໍ່ສູ້ໂຈມຕີກັນຢ່າງດຸເດືອດເນາະ ຈົນຮອດເວລາ 13 ໂມງ 30 ນາທີ ຈຶ່ງຢຸດຍິງ ທ່ານຜູ້ຊົມ. ໝາຍຄວາມວ່າມີການປະທະກັນຕັ້ງແຕ່ 9 ໂມງ 30 ນາທີໃນຕອນເຊົ້າເນາະ ຈົນມາຮອດ 13 ໂມງ 30 ນາທີ ກໍຄືປະທະກັນຢ່າງດຸເດືອດຕັ້ງແຕ່ຕອນເຊົ້າມາຮອດຕອນບ່າຍເນາະ ຢູ່ທີ່ຂອບປ້ອມໜຶ່ງ ທ່ານຜູ້ຊົມ. ຕໍ່ມາກໍຄືໃນເວລາ 6 ໂມງ 00 ນາທີຂອງຕອນເຊົ້າ ທ່ານຜູ້ຊົມ, ແຕ່ວ່າເຂົາເຈົ້າໜ້າຈະລືມລະບຸວັນທີເນາະ, ໜ້າຈະເປັນມື້ຖັດມາແລ້ວ. ຫຼັງຈາກທີ່ແມັກໄດ້ເລົ່າໄປກໍຄືວັນທີ 3 ວັນທີ 4 ເນາະ, ອັນນີ້ກໍໜ້າຈະເປັນວັນທີ 5 ເນາະ, ກໍຄື 6 ໂມງເຊົ້າຂອງວັນທີ 5 ປກຊ ແລ້ວກໍ ປກສ ໄດ້ກັກຕົວຜູ້ຕ້ອງສົງໄສຈຳນວນໜຶ່ງຄົນ ທ່ານຜູ້ຊົມ ກໍຄືຊື່ທ້າວ ມີທໍ ອາຍຸ 32 ປີ ມີທໍເນາະ ຟັງຈາກຊື່ນີ້ກໍເປັນຊົນເຜົ່າມົ້ງເນາະ ແລ້ວກໍນັ້ນແຫຼະ ຈັບຕົວໄດ້ກໍຄືເປັນຊົນເຜົ່າມົ້ງແທ້ໆ ທ່ານຜູ້ຊົມ. ແລະນີ້ກໍຄືໄທມລາຍ ທ່ານຜູ້ຊົມ ຕັ້ງແຕ່ວັນທີ 3 ວັນທີ 4 ວັນທີ 5 ທີ່ວ່າໄລ່ລຽງມາເນາະ ແລ້ວກໍມີການ ປັດຈຸບັນນີ້ກໍຂ່າວທາງການລາຍງານວ່າຈັບໂຕໄດ້ກໍຄືສີ່ຄົນ ທ່ານຜູ້ຊົມ. ສີ່ຄົນນີ້ກໍຄືທາງຝ່າຍຜູ້ກໍ່ການຮ້າຍເນາະ ທີ່ວ່າທາງທະຫານທີ່ວ່າໄດ້ຈັບໂຕໄດ້ສີ່ຄົນ. ຕໍ່ມາກໍຄືຜົນເສຍຫາຍ ທ່ານຜູ້ຊົມ ກໍຄືທາງຝັ່ງຂອງທະຫານລາວເນາະ ຕໍ່ກັບເຫດການທີ່ວ່າເກີດຂຶ້ນໃນຄັ້ງນີ້ ມີກຳລັງທະຫານທີ່ວ່າເສຍຊີວິດຈຳນວນສາມສະຫາຍ ທ່ານຜູ້ຊົມ. ໜຶ່ງກໍຄືສະຫາຍພັນໂທ ບຸນທາ ສີສົມບັດ ຫົວໜ້າການທະຫານເມືອງປາກທາ ທ່ານຜູ້ຊົມ. ແລ້ວກໍສອງກໍຄືຮ້ອຍເອກ ທອງວັນ ມະນີວັນ ຊ່ວຍວຽກພະນັກງານສູ້ຮົບ. ສາມກໍຄືສະຫາຍຮ້ອຍໂທ ແກ່ນຄຳເນາະ. ນີ້ກໍຄືທັງສາມສະຫາຍທີ່ວ່າໄດ້ເສຍຊີວິດຕໍ່ກັບເຫດການໃນຄັ້ງນີ້ເນາະ. ກໍຕ້ອງຂໍແສດງຄວາມເສຍໃຈຕໍ່ກັບທະຫານທັງສາມສະຫາຍເນາະ ທີ່ວ່າໄດ້ເສຍສະຫຼະປະຕິບັດໜ້າທີ່ຈົນຮອດວິນາທີສຸດທ້າຍເນາະ. ກໍຕ້ອງຂໍສະແດງຄວາມເສຍໃຈຕໍ່ກັບຄອບຄົວຜູ້ທີ່ເສຍຊີວິດ ແລ້ວກໍມີທະຫານທີ່ວ່າໄດ້ຮັບບາດເຈັບ ທ່ານຜູ້ຊົມ. ສ່ວນວ່າຜົນການແກ້ໄຂກໍຄື ມາຮອດປັດຈຸບັນ ບັນດາທີ່ວ່າຈຸດເກີດເຫດດັ່ງກ່າວເນາະ ກຳລັງພວກເຮົາໄດ້ເປັນເຈົ້າການ ແລະກໍສາມາດຄວບຄຸມພື້ນທີ່ໄດ້ທັງໝົດແລ້ວ ທ່ານຜູ້ຊົມ. ພ້ອມກັບສືບຕໍ່ສືບສວນຊອກຄົ້ນຫາພວກກຸ່ມຄົນບໍ່ດີມາດ້ວຍຄວາມເປັນເຈົ້າການ ທ່ານຜູ້ຊົມ. ກໍຄືຈະໄດ້ມີການສືບຕໍ່ສືບສວນຂະຫຍາຍຜົນໄປເນາະ ວ່າມີກຸ່ມຄົນນີ້ນະມັນຢູ່ໃສ ມີໃຜແດ່ເນາະ ກໍຄືສືບຫາເບາະແສໄປ ທ່ານຜູ້ຊົມ. ກໍປະມານນີ້ເນາະ ສຳລັບເລື່ອງລາວລ່າສຸດຈາກທາງການລາວ ທີ່ວ່າໄດ້ອອກມາເຄື່ອນໄຫວເນາະ ລາຍງານກ່ຽວກັບເຫດການທີ່ວ່າກຸ່ມຄ້າຢາເສບຕິດຕິດອາວຸດເນາະ ປະທະກັບກອງກຳລັງທະຫານຂອງ ສປປ ລາວ ຢູ່ທີ່ເຂດຊາຍແດນເນາະ ຊາຍແດນເມືອງປາກທາ ແຂວງບໍ່ແກ້ວ ທ່ານຜູ້ຊົມ ເຂດພູຜາໝົນ. ທ່ານຜູ້ຊົມທີ່ວ່າຟັງຢູ່ເນາະ ມີໂຕໃດທີ່ວ່າຈະມາສອບຖາມ ແລ້ວກໍເສີມຂໍ້ມູນທີ່ວ່າທ່ານຜູ້ຊົມນັ້ນໄດ້ຮັບຮູ້ມາ ກໍເຕັມທີ່ທີ່ກ້ອງຄອມເມັນເນາະ. ແລະ EP ນີ້ກໍຕ້ອງຂໍລາທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.